ສະບາຍດີເຈົ້າ ຍິນດີຕ້ອນຮັບທຸກທ່ານເນາະ ເຂົ້າສູ່ທຣິບທ່ອງທ່ຽວຂອງບໍລິສັດພາໂກລາວເນາະ. ກໍຄືມື້ນີ້ເຮົາຈັດທ່ອງທ່ຽວ ກໍຄືທ່ຽວອີສານໃຕ້ເນາະ ກັບທຣິບທ່ອງທ່ຽວ 3 ມື້ເນາະ ກັບພັກອີກ 2 ຄືນ. ເຊິ່ງມື້ນີ້ເນາະ ມີທັງສະມາຊິກເຮົາທີ່ນຳໃຊ້ປຸ໋ຍເກົ່າກະເສດນາໂນ ເຊິ່ງເພິ່ນໃຊ້ປຸ໋ຍດີ ແລ້ວກະໄດ້ມາທ່ອງທ່ຽວກັບເຮົາ. ເຮົາຈະມາສຳພາດວ່າທາງແມ່ເພິ່ນຢູ່ບ້ານໃດ ເມືອງໃດ ມີຄວາມປະທັບໃຈແນວໃດກ່ຽວກັບການທ່ອງທ່ຽວຂອງເຮົາເນາະ. ສະບາຍດີແມ່. ສະບາຍດີ. ແມ່ແນະນຳຊື່ກັບທ່ານຜູ້ຊົມເລີຍວ່າແມ່ຊື່ຈັ່ງໃດ ບ້ານໃດ ເມືອງໃດ? ໂອ້ ຊື່ແມ່ເຜີຍ. ແມ່ເຜີຍເນາະ. ບ້ານໜອງຫີນຂາວ. ຫີນຂາວ. ໂດຍ ທີ່ແມ່ມາທ່ຽວນີ້ ແມ່ມີຄວາມຮູ້ສຶກປະທັບໃຈແບບໃດ? ໂອ້ ປະທັບໃຈຂະໜາດ. ໂດຍ. ມ່ວນຂະໜາດ. ມ່ວນ. ໂດຍ. ມ່ວນ ບໍ່ເຄີຍໄປຈັກເທື່ອ. ຄັ້ງແລກນີ້ໄດ້ມານີ້ມ່ວນຂະໜາດ. ໂດຍ. ຮອດບ້ານຊິບໍ່ຈື່ ຊິບອກລູກບອກຫຼານບໍ່ຈື່ຕິ ມັນຫຼາຍ. ສະຖານທີ່ໄປຫຼາຍແມ່ນບໍ່ແມ່? ມັນຫຼາຍ ຫຼາຍຈຸດຫຼາຍ. ທຸກບ່ອນນີ້ຄັກຕິບໍ່ ຕາມທີ່ແມ່ຄິດວ່າ? ຄັກ. ແຕ່ລະວັດນີ້ກໍຄືອະລັງການເນາະ ທີ່ພາໄປ. ບໍ່ເຄີຍ ແຕ່ເກີດມາ ມາເທື່ອດຽວນີ້ແຫຼະ. ໂດຍ ໂດຍ ໂດຍ. ຫຼາຍ ຫຼາຍບ່ອນຂະໜາດ. ໂດຍ ບັດນີ້ທີ່ພັກທີ່ເຊົາ ກິນຢູ່ຕ່າງໆ ນັ້ນ ດີບໍ່ ບໍລິສັດເຮົາລ້ຽງ? ດີ ກິນກໍຈົກເອົາໝົດ. ບໍ່ໝົດເນາະ. ຢາກ ໂອ້ ບ່ອນພັກບ່ອນນອນມັນກໍພາໄປ ມັນດີເລີຍເນາະ. ບ່ອນນອນກໍດີໝົດ. ແມ່ຊື້ປຸ໋ຍຈັກໂຕນມາເທື່ອ? ໂອ້ຍ ສອງໂຕນ. ໂອ້ ສອງໂຕນປາຍແລ້ວກໍຊື້ຫັ້ນ. ຄຸ້ມຄ່າບໍ່ອີ່ແມ່ຄິດວ່າ? ໂອ້ຍ ຄຸ້ມແລ້ວ. ປຸ໋ຍກໍໄດ້ເນາະ. ລູກກໍລ້ຽງແລ້ວເດ້ ລ້ຽງກໍດີ. ໂອ້ ກິນຂະໜາດ. ໂດຍ ຈົນວ່າຄິດບໍ່ໝົດ. ໂດຍ ແມ່ນຊິເວົ້າວ່າ ໂອ້ ລູກເອົາໄປແມ່ນີ້ກິນບໍ່ກຸ້ມ ບໍ່ແມ່ນ. ຈົນບໍ່ຢາກກິນຫຍັງວ່າ. ໂດຍ ໂດຍ. ອີ່ມ. ແຕ່ເຮົາບໍ່ຢາກເອງເນາະ. ທ້ອງມັນເຕັມຕິ ຊິກິນຈັ່ງໃດ. ໂດຍ ໂດຍ ໂດຍ. ວັນນີ້ຖ້າວ່າບໍລິສັດເຮົາມີຈັດທ່ອງທ່ຽວອີກ ເປັນຄຳຊະໂນດຕ່າງໆ ອີສານເໜືອ ທາງອີ່ແມ່ພ້ອມຈະໄປກັບພວກເຮົາບໍ່? ໄປແລ້ວ. ໄປອີກເນາະ. ໄປ. ນຳພາພີ່ນຳພານ້ອງ ບອກຍາດຕິພີ່ນ້ອງເຮົາໄປທ່ຽວນຳກັນ. ພາລູກຫຼານເອົາໄປ ໄປນຳກັນ. ໂດຍ ທ່ຽວ. ທາງອີ່ແມ່ນີ້ເຄີຍໄປທ່ຽວກັບພວກເຮົາຈັກເທື່ອແລ້ວ? ສອງເທື່ອນີ້ເນາະ. ສອງເທື່ອນີ້ແຫຼະ. ເທື່ອທຳອິດໄປທ່ຽວທາງໃດ? ພັດທະຍາເດ້. ພັດທະຍາເນາະ. ທ່ຽວພັດທະຍາ ພັດທະຍາຄັກບໍ່ເມື່ອກ່ອນ? ຄັກຄືກັນ. ຄັກຄືກັນເນາະ. ຈົນວ່າຂ້ອຍບໍ່ຫັນ ຄິດໄປກິນເຂົ້າຢູ່ເທິງ. ໂອ້ ຄິດໃນໃຈຫັ້ນນະ ມັນສູງຫຼາຍ. ໂອ້ ຂ້ອຍຄິດໃນໃຈ ໂອ້ຍ ຂ້ອຍຢ້ານເດ້ ກໍວ່າຄິດໃນໃຈຫັ້ນນະ. ກໍບໍ່ຢາກຕິຂຶ້ນ ບັດໄປຂຶ້ນແລ້ວຫັ້ນ ຄາວດຽວຮອດແລ້ວ. ໂອ້ ກໍວ່າ ຖືວ່າສະຖານທີ່ທີ່ອັນທາງເຮົາພາໄປ ຖືວ່າກັບເຮັດໃຫ້ອີ່ແມ່ມີຄວາມຈູງໃຈຢາກໄປເທື່ອທີສອງ ເທື່ອທີສາມເນາະ. ຢາກໄປເລີຍແຫຼະລູກເອີຍ. ປະທັບໃຈຂະໜາດ. ເນາະ. ມ່ວນຂະໜາດ. ນີ້ຄືເປັນເລື່ອງລາວດີໆ ທີ່ທາງບໍລິສັດເຮົາສົ່ງຕໍ່ໃຫ້ກັບສະມາຊິກຄອບຄົວຂອງບໍລິສັດພັດໂກລາວເນາະ. ເປັນທຣິບພິເສດ ເປັນມື້ທີມງານເພັດເລົ່າງາມນຳພາທ່ຽວເນາະ. ໂອກາດໜ້າເຮົາໄປທ່ຽວກັນໃໝ່ໄດ້ໄໝເນາະ? ໄດ້ແລ້ວ. ສຸດທ້າຍ ໄດ້ແລ້ວ ສຸດທ້າຍເຮົາກໍຂໍກ່າວຄຳວ່າສະບາຍດີ. ສະບາຍດີ.